ຈີນເທົາເລີ່ມສ້າງຈຸດສຸມໃໝ່ຢູ່ແຂວງຊຽງຂວາງ. ນັກທຸລະກິດຜູ້ທີ່ໃກ້ຊິດກັບເຈົ້າໜ້າທີ່ລະດັບສູງແຂວງຊຽງຂວາງ ໄດ້ກ່າວຕໍ່ເອເຊຍເສລີວ່າ ນັກລົງທຶນຈີນ ລວມທັງຈີນເທົາ ໄດ້ເຂົ້າມາສຳປະທານບໍ່ແຮ່, ແຫຼ່ງທ່ອງທ່ຽວ ແລະ ສຳປະທານອື່ນໆຢູ່ແຂວງຊຽງຂວາງ. ນັກທຸລະກິດທ່ານນີ້ຍັງກ່າວຕື່ມວ່າ ບັນດານັກລົງທຶນຈີນຈະເຂົ້າມາຕີສະໜິດຊິດເຊື້ອກັບເຈົ້າໜ້າທີ່ລະດັບສູງແຂວງຊຽງຂວາງ ເພື່ອເຮັດທຸລະກິດເປັນສາກບັງໜ້າ. ໂຮງແຮມພູຊ້າງກາຍເປັນຂອງນັກລົງທຶນຈີນເປັນທີ່ຮຽບຮ້ອຍແລ້ວ, ໂດຍແມ່ນເຈົ້າໜ້າທີ່ທະຫານເປັນຜູ້ຄຸ້ມຄອງດູແລ, ສ່ວນວ່ານັກລົງທຶນຈີນຈະຢູ່ເບື້ອງຫຼັງ. ແຫຼ່ງທ່ອງທ່ຽວທົ່ງໄຫຫີນ ກໍໄດ້ມອບໃຫ້ເຈົ້າເຫວີຍສຳປະທານເປັນທີ່ຮຽບຮ້ອຍແລ້ວ. ເຈົ້າເຫວີຍແມ່ນໃຜ? ເຈົ້າເຫວີຍກໍແມ່ນຜູ້ທີ່ເປັນເຈົ້າຂອງບ່ອນຄາສິໂນ Kings Romans ດອກງິ້ວຄຳ. ປັດຈຸບັນ ແກ້ງຈີນເທົາໄດ້ເຂົ້າມາກະຈາຍດຳເນີນການຢູ່ປະເທດລາວຫຼາຍຈຸດ, ໂດຍສະເພາະແກ້ງສະແກມເມີ. ຫຼັງຈາກທີ່ມີການປາບປາມໜັກຢູ່ປະເທດກຳປູເຈຍ ແລະ ມີການປາບປາມໜັກຢູ່ເຂດບ່ອນຄາສິໂນ Kings Romans ສາມຫຼ່ຽມຄຳ ຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ອີງຕາມຂໍ້ມູນຈາກທາງການລາວ, ເປັນເວລາ 5 ປີມາ, ປະເທດລາວຖືກໃຊ້ເປັນຈຸດກໍ່ອາຊະຍາກຳທາງໄຊເບີ ຫຼືວ່າແກ້ງສະແກມເມີ ທີ່ຕົວະຕົ້ມເອົາເງິນຄົນຢູ່ທົ່ວໂລກ ແລະ ໃນເວລາດຽວກັນ ກໍຍັງມີບັນຫາເລື່ອງການຄ້າມະນຸດນຳອີກ.